ປັນວິຖີຊີວິດທີ່ໃໝ່ ທີ່ເກົ່າແກ່ ມາແຕ່ອາບນ້ຳໃນຫ້ວຍເດີ. ໂອ້ ບັນດາສາວໆ ສ່ຳນ້ອຍເຂົາເຈົ້ານະ ເປັນວິວພູ ເຂົາ. ຂ້ອຍບໍ່ໄດ້ລູກ ນີ້ລະບໍ່ໄດ້ ເອົາແມ່ມັນພ້ອມເນາະ ເອົາແມ່ມັນກໍດີ. ສະບາຍດີ FC ທຸກຄົນ ກໍຂໍຕ້ອນຮັບເຂົ້າສູ່ການເດີນທາງເຂົ້າສູ່ໝູ່ບ້ານປະຈົນໄພ ກັບໝູ່ບ້ານຊົນນະບົດແຫ່ງໜຶ່ງເນາະ ທີ່ເມືອງບົວລະພາ ນັ້ນກໍຄືໝູ່ບ້ານແກ້ງຕາປາ. ຈະໄປສຸດຢູ່ໃນໝູ່ບ້ານຫັ້ນໃດ໋ ຫົນທາງກໍຄືເຫັນຫັ້ນແຫຼະ ຖ້າໃນລະດູຝົນນີ້ ໂອ້ຍ ຫຍຸ້ງຍາກ ຈະມີການຫາມລົດຫາມລາ. ໄປກັບທີມງານເຊັ່ນເກົ່າເຊັ່ນເຄີຍ ມື້ນີ້ກໍໄດ້ເນາະ ຂຶ້ນພູລົງພູ ຂຶ້ນເຂົາລົງເຂົາ. ບັນຍາກາດພີ່ນ້ອງເອີຍ ສອງຟາກຂ້າງຈະເຕັມໄປດ້ວຍປ່າເຂົາ ປ່າດົງພົງໄພ ຕາມຕິດວິຖີຊີວິດ ແລະກະໄປສຶກສາຮຽນຮູ້ ທ່ຽວຊົມພາບບັນຍາກາດ ວິວທຳມະຊາດທີ່ສວຍສົດງົດງາມ. ພາພີ່ນ້ອງໄປເບິ່ງ ໄປຊົມ ໄປທ່ຽວພີ່ນ້ອງ ໄດ້ບັນຍາກາດດີໆ ເຖິງຈະເປັນຊົນນະບົດ. ໝູ່ບ້ານນີ້ກະເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ຕັດຂາດຈາກໂລກພາຍນອກພີ່ນ້ອງ ເຮັດໄຮ່ເຮັດສວນເປັນຫຼັກ ບໍ່ໄດ້ເຮັດນາທຸກຄົນ. ໝູ່ບ້ານນີ້ເປັນໝູ່ບ້ານທີ່ມີແມ່ນ້ຳເຊນ້ອຍ ເປັນການແຫຼ່ງທຳມາຫາກິນເນາະ ເປັນບ່ອນນ້ຳໃສພີ່ນ້ອງເອີຍເນາະ. ຄືວ່ານັ້ນແຫຼະ ດຽວເຮົາໄປຕິດຕາມຮັບຊົມກັນເນາະ ໄດ້ພີ່ນ້ອງເອີຍ. ຖ້າມາຜູ້ດຽວນີ້ ໂອ້ ສ່ຽງຂະໜາດ ເນື່ອງຈາກວ່າມັນໄກທຸກຄົນ ໄດ້ ເຮົາໄປນີ້ຄ່ຳໃສ່ນອນຫັ້ນ ທີມງານເຮົາຈະມີບ່ອນນອນເນາະ ເຄີຍນອນຫັ້ນນະ ເຮືອນຊາວບ້ານອີ່ຫຍັງຕ່າງໆ ຫັ້ນແຫຼະພີ່ນ້ອງເນາະ. ສ່ວນເສັ້ນທາງໃນການສັນຈອນ ຖ້າຮອດເດືອນ 6 ແລ້ວຈະຍາກ ອັນນີ້ເດືອນ 4 ເດືອນ 5 ນີ້ໄຄໆແດ່ພີ່ນ້ອງ ຝົນຕົກຍັງບໍ່ຫຼາຍຫາ. ເຂດນີ້ຍັງອຸດົມສົມບູນໄປດ້ວຍສັດກໍຍັງຫຼາຍເນາະ ປ່າໄມ້ກໍຍັງຄົງອຸດົມສົມບູນ ຕົ້ນໄມ້ໃຫຍ່ກໍມີທຸກຄົນ ໄດ້. ການສັນຈອນນັ້ນກໍຄືລົດຈັກ ສ່ວນຫຼາຍກໍເຫັນເດັກນ້ອຍນະ. ເວລາທີ່ເຮົາເຂົ້າໄປນີ້ ເດັກນ້ອຍເຂົາເຈົ້າຈະແນມໄດ໋ ແນມເບິ່ງລົດຄົນຕ່າງຖິ່ນມານີ້ ບໍ່ວ່າເຖິງຜູ້ໃຫຍ່ເດັກນ້ອຍ ເຂົາເຈົ້າມາຖາມຂ່າວ ຖາມຂ່າວ ດີໃຈທີ່ມີຄົນຕ່າງຖິ່ນເຂົ້າມາໄດ້ເບິ່ງໄດ້ຊົມເນາະ ມາທ່ຽວ ໄດ້ເຂົ້າ ອີ່ຫຍັງເຂົາເອີ້ນວ່າໂທລະທັດ ລົງໃນໂລກໂຊຊຽວ ເຂົາເຫັນໃນໂທລະທັດ ເຂົາດີໃຈໄດ໋ພີ່ນ້ອງເນາະ. ດຽວໄປແລ້ວໄປອີກພີ່ນ້ອງ ເດີນກັນໄປເລື້ອຍໆເນາະ ນຳໜ້າປະທາງທີມງານມື້ນີ້ກໍໄດ້ ນຳຫຼັງເຊັ່ນເຄີຍ. ຊ່ວງນີ້ກໍຝົນຕົກດຸແດ່ ກໍເຮັດໃຫ້ທາງກໍບໍ່ຄວັນປານເລີ ບໍ່ຄວັນປານໃດນະ ກໍໄຄໆແດ່ພີ່ນ້ອງ. ພໍດີທາງມັນຊຸ່ມຊື້ນ ຂຶ້ນເຂົາລົງເຂົາ ຂຶ້ນພູລົງພູນະ. ຍາວກັນຕໍ່ພີ່ນ້ອງເອີຍ. ເຮືອນລົດໄຖເຂົາເຈົ້ານີ້ ເພາະວ່າເຂົາເຈົ້າເຮັດແບບນີ້ ເຂົາໄວ້ແກ່ເມັ້ນຕົ້ນທຸກຄົນ. ອາຊີບຫຼັກໆເຂົາເຈົ້າຄືການປູກເມັ້ນ ປູກມັນໄດ໋ນີ້. ລົດໄຖນາ ຄົນ ລົດໄຖນາ. ໂອ້ ໄກ່ມັນຂຶ້ນໄປເລີຍນີ້. ສ່ວນຫຼາຍໄກ່ຈະເປັນແບບຄ້າຍໆໄກ່ປ່າເດີທຸກຄົນເດີ ຄ້າຍເປັນແບບໄກ່ປ່າ. ແລະຕາມເດີ່ນບ້ານເຂົາເຈົ້ານີ້ຈະເປັນຮ່ອງຮອຍເສດລຳມັນຕົ້ນ ລຳເມັ້ນຕົ້ນໄດ໋ທຸກຄົນ. ເພາະວ່າເຂົາເຈົ້າຈະນັ້ນເນາະທຸກຄົນເນາະ ປູກເມັ້ນຫຼາຍໝູ່ບ້ານນີ້. ສັງເກດເບິ່ງເຮືອນຊານນີ້ ຈະມີກະຕຸກນ້ຳ ຕຸກນ້ຳມັນເຄື່ອງນະທຸກຄົນ ເຂົາເຈົ້າເອົາໄວ້ໃສ່ນ້ຳກິນ. ເພາະບ້ານນີ້ເປັນບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ຕັດຂາດຈາກໂລກພາຍນອກ. ມີກໍພຽງແຕ່ບ່ອນເຂົາເຈົ້າໄປອາບນ້ຳເນາະ ຖ້າຢາກໂທຫາເຂົາເຈົ້າແລ້ວຈະໄປຢູ່ຫັ້ນທຸກຄົນ. ອັນນີ້ຈະເປັນເຮືອນໂຄເນາະ ເຮືອນໂຄ ຫຼືວ່າບ່ອນດັງໄຟໜຶ້ງເຂົ້າ. ນີ້ຈະເປັນເຮືອນຫຼັງໃຫຍ່ນະ ເປັນຂັ້ນໄດແບບດັ້ງເດີມເກົ່າແກ່ ປ່ຽນແຕ່ຫຼັງຄາ ເນື່ອງຈາກມັນໂຫ້ທຸກຄົນເນາະ. ສະບາຍດີຜູ້ສາວ. ກໍມາແຕ່ອາບນ້ຳມືບໍ່? ຮະ? ໜຶ້ງເຂົ້າສຸກແລ້ວ ສຸກແລ້ວ ກຳລັງເຮັດເສີມສວຍຕອນນີ້ເນາະ. ຊື່ເດີຜູ້ສາວ? ຊື່ຄາດໍ. ສາວດໍ? ຄາດໍ. ຄາດໍ. ໂອ້ ຜູ້ສາວພີ່ນ້ອງຢູ່ເທິງພຸ້ນເນາະ. ກຳລັງອັນເສີມສວຍນະ ລາວຫາກອາບນ້ຳແລ້ວ. ໄປອາບຢູ່ເຊເລີນີ້ ອາບຢູ່ເຊນະບໍ່? ອາບຢູ່ເຊນ້ອຍນະ. ສາວນ້ອຍ ຈັກປີແລ້ວຊະນີ້? 12 ປີບໍ່? ແມ່ນ. ສ້າງຄອບຄົວໄດ້ຫຼືບໍ່ຊ່ຳນີ້? ບໍ່ຮູ້. ຍັງບໍ່ຮູ້ບໍ່? ຍັງບໍ່ເຄີຍໄດ້ຜົວເນາະ. ສາວອາດໍທຸກຄົນ ສາວອາດໍກຳລັງເສີມສວຍງາມໆນະ ສາວງາມບ້ານປ່າທຸກຄົນນະ. ນີ້ລະຄືເຮືອນສາວອາດໍເນາະ. ບ້ານນີ້ສາວຫຼາຍ ໄດ້ເຫັນສອງສາມຄົນແລ້ວນະທຸກຄົນນະ ສາມສີ່ຄົນແລ້ວທີ່ເຮົາມານີ້ເນາະ. ບັນຍາກາດເຮືອນລາວເປັນແອ້ມດ້ວຍໄມ້ເດ້ທຸກຄົນ ແຕ່ວ່າຫຼັງຄາເຮືອນຄົວລາວນີ້ຍັງມຸງດ້ວຍແປ້ນແບບທຳມະຊາດ ມາຈາກປ່າເນາະ. ຂອບໃຈຫຼາຍເດີ. ໄດ້ ໜ້າເຮືອນລາວຈະເປັນຮົ່ມຂາມໄດ໋ທຸກຄົນ ຈະເປັນຮົ່ມຂາມເນາະທຸກຄົນເນາະ. ແລະເຮືອນລາວນີ້ຍັງຕຳເຂົ້າຢູ່ເດ້ທຸກຄົນ. ໂອ້ ບ້ານນີ້ຖືວ່າຕຳເຂົ້າເກືອບວ່າຄູ່ຫຼັງຄາເຮືອນນີ້. ອັນນີ້ເປັນເລົ້າເຂົາເຈົ້າ ອັນນີ້ກະດົງພັດທີ່ເຂົາພັດເນາະ. ນີ້ບ່ອນຕຳເຂົ້າຕຶມຕຳຕຶມຕຳ ແລ້ວມື້ເຊົ້າມາຈະເຫັນເຄື່ອງໂຮງສີເຂົ້າບູຮານຕຶມຕຳຕຶມຕຳນີ້ ຫຼາຍເຮືອນ ຄືຊິແມ່ນຫຼາຍເຮືອນມາຕຳນຳດຽວນີ້ພີ່ນ້ອງ. ອາດຈະເປັນມື້ເຊົ້າເນາະ ປ້າ ສອງ ສີ່ ຫົກ ຫົກຊະເລີຍຕຳຄົກດຽວນີ້ ຈົນໂກນທຸກຄົນ. ໂຕນີ້ເປັນຄົກຮ້າງແລ້ວນີ້ ເກົ່າແກ່ເລີຍທຸກຄົນ ເຈົ້າຕຳໂຕນີ້ເນາະ. ສະບາຍດີ ໄປເຊື່ອມອງບໍ່? ແມ່ນ. ພໍໄດ້ກິນຢູ່ບໍ່ແຕ່ລະມື້? ພໍໄດ້ກິນ. ປາມັນບໍ່ມີ ໂດຍ ປາໃຫຍ່ດຽວນີ້ ມີແຕ່ປານ້ອຍ. ໂດຍ. ສອງສາມນິ້ວນີ້ແຫຼະ. ເຂົາຕຳເຂົ້າໃນຊ່ວງຫຼາຍມື້ເຊົ້າບໍ່ນີ້? ມື້ເຊົ້າ. ຕອນແລງນີ້ເຂົາບໍ່ສູ້ໄດ້ຕຳເນາະ. ໂອ້ ຕອນແລງເຈົ້າກໍມີວຽກແນວອື່ນນີ້. ຂອບໃຈຫຼາຍໆ ຂໍໃຫ້ໝານໆເດີ. ອັນນີ້ເປັນໂຊນຜັກ ໂຊນໝາກເຜັດນະ ບໍ່ແມ່ນໂຊນຜັກທຸກຄົນ. ໂອ້ ແອ້ມດີແທ້ໆ ສັນໂງ່ມັນກິນທຸກຄົນ. ເສັ້ນທາງນີ້ແບບເສັ້ນທາງດັ້ງເດີມເກົ່າແກ່ ເຮົາມານີ້ເຮົາຈົນບໍ່ຢາກຮູ້ຈັກວ່າເປັນເສັ້ນທາງນີ້ ນີ້ພີ່ນ້ອງ ຈົນບໍ່ຢາກຮູ້ຈັກວ່າເປັນເສັ້ນທາງນະທຸກຄົນນະ. ໄດ້ ເສັ້ນທາງເນາະ. ອັນນີ້ເປັນນ້ຳສ້າງ ນ້ຳສ້າງທີ່ເຂົາເຈົ້າມາຕັກເອົາກິນພີ່ນ້ອງນີ້. ໂອ້ ບໍ່ໃສປານໃດເດ້ທຸກຄົນ. ໂອ້ ຟ້າກະດັງທຸກຄົນ ຟ້າກະດັງຕຶງໆຕັງໆເລີຍທຸກຄົນເນາະ. ເປັນບ້ານທີ່ບໍ່ໃຫຍ່ປານໃດເດ້ 36 ຫຼັງຄາທຸກຄົນ. ເປັນບ້ານທີ່ຫ່າງໄກສອກຫຼີກ ບ້ານທີ່ຜູ້ຄົນບໍ່ຄ່ອຍເຂົ້າມານະ. ຖາມນ້ອງອູ້ມວ່າງໃດນີ້ເນາະ ບໍ່ຄ່ອຍມີໃຜເຂົ້າມາເລີຍທຸກຄົນ ໄດ໋ ບໍ່ຄ່ອຍມີໃຜເຂົ້າມາທ່ຽວຊົມ ແລ້ວກະຖ່າຍທຳແບບນີ້ນະ ໄດ໋ທຸກຄົນ. ເຮືອນເຂົາເຈົ້ານີ້ມາຄຸ້ມນີ້ນີ້ຈະເປັນຮ້າງໆ ສ່ວນຫຼາຍຈະເປັນເລົ້າເຂົ້າເດ້. ອັນນີ້ນີ້ຈະເປັນເຮືອນເຂົາເຈົ້ານີ້ ຫຼັງນ້ອຍໆນີ້ທຸກຄົນ. ໂອ້ ຟ້າດັງທຸກຄົນ. ໄດ້ພີເລີກິນແລງ ໄດ້ຫຍັງກິນແລງ ເຮັດຫຍັງກິນ? ໄດ້ເຮັດຫຍັງ ໄດ້ກິນຫຍັງເລີຍມື້ນີ້? ຍັງບໍ່ມີຫຍັງເລີຍ ບໍ່ມີຫຍັງເລີຍ ໄດ້ຫາກິນຊ່າງເລີຍ. ໂອ້ ເລາະໄປຕໍ່ອີກພີ່ນ້ອງເອີຍເນາະ. ໝູ່ຢູ່ເທິງນີ້ກໍມີຫຼັງຄາເຮືອນບໍ່? ມີ. ໂອ້ ມີເນາະ. ຜູ້ສາວເດ້ມີບໍ່? ສາວກໍມີ ແມ່ຮ້າງກໍມີ. ຊື່ແນວໃດນະ? ສາວລີວັນ ສາວລີວັນ ສາວບົວ. ໂດຍ ສາວລີວັນ ສາວບົວ. ໂອ້ ດຽວໄປເບິ່ງກັນທຸກຄົນ ບໍ່ຮູ້ວ່າລາວຢູ່ຫຼືບໍ່ນະເນາະ. ປາດ ພີ່ນ້ອງເນາະ ມາຄຸ້ມນີ້ກໍຈະເປັນແບບສອກຫຼີກຄືວ່າແຫຼະເນາະ ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ໄດ້ ຫ່າງໄກສອກຫຼີກ. ເພິ່ງໄດ້ມາທຳອິດເລີຍທຸກຄົນ ທີ່ເຮົາໄດ້ມາເນາະ ມາທ່ຽວມາຊົມໝູ່ບ້ານເຂົາເຈົ້າ. ເປັນຫຼັງເຮືອນທີ່ເລັກໆນ້ອຍໆກໍມີ ຫຼັງເຮືອນທີ່ບໍ່ໃຫຍ່ທຸກຄົນ. ໄດ້ ໂອ້ ສຽງນົກຮ້ອງນີ້ແຫຼະ ນົກຈາກທຳມະຊາດທຸກຄົນ. ເລົ້າເຂົ້າເຂົາເຈົ້າຍັງເປັນຝາໄມ້ດັ້ງເດີມ ໄມ້ເຮ ໄມ້ຫຍັງ ໄມ້ພຸ້ງເຂົາເຈົ້າມາສານເນາະທຸກຄົນເນາະ. ໂອ້ ລາວເຮັດໄປເລີຍນະ ໂອ້ ແປງແນວເລື່ອຍໄມ້ ເລື່ອຍຈະປະ. ໂອ້ ແປງເອງເລີຍເນາະ. ຄືຂີວມືບໍ່? ຂີວຫຍັງລະ ເຂົາອັນນັ້ນແກງຜັກເນົ່າ. ແກງຜັກເນົ່ານີ້ນະ. ໂອ້ ແມ່ນແຫຼະເນາະ ຄືຈະຄ້າຍຄືຂີວຂີ້ເຈຍນີ້ເຮົາ. ອາຫານຫຼັກເດ້ເນາະ ຜັກເນົ່າເນາະ. ຂຶ້ນມາພີ້ສຸດແລ້ວພີ່ນ້ອງ ໂນນພູເຂົາພີ້ເນາະ. ໂອ້ ໄກ່ປ່າຄືຊິຫຼາຍແຖວປ່າເນາະ ປ່າອ້ອມເລີຍ. ບໍ່ນະ ໄກ່ບ້ານນະ. ໄກ່ບ້ານໄກ່ປ່າປະສົມກັນເລີຍແຫຼະເນາະ. ເລາະໄປຕໍ່ເລີຍພີ່ນ້ອງ ຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ. ໂອ້ ນົກຮ້ອງແຊວໆຢູ່ທຸກຄົນ ມາບ້ານນີ້ເນາະ. ກິນແກງຜັກເນົ່າຕວດໆ ທຸກຄົນເອີຍ ຜັກຂະເນາະ. ຍາມແລງໆ ນີ້ອາຫານຫຼັກ. ໂອ້ ຍັງມຸງແປ້ນຢູ່ໃດ໋ ເຮືອນຫຼັງ ອັນເລົ້າຫຼັງນີ້ພີ່ນ້ອງເນາະ. ແບບເກົ່າແກ່ດັ້ງເດີມ ບ້ານນີ້ຍັງຕຳເຂົ້າດັ້ງເດີມແທ້ໆ ໄດ໋. ຕຳເຂົ້າຫາບນ້ຳ ແລ້ວກະລົງໄປອາບນ້ຳຈາກລຳທານແມ່ນ້ຳເຊນ້ອຍເນາະ. ໂອ້ ງຽບສະຫງົບພີ່ນ້ອງເອີຍ ບໍ່ມີສຽງຕູ້ ບໍ່ມີສຽງລົບກວນອີ່ຫຍັງຕ່າງໆ ມີແຕ່ສຽງນົກ ສຽງສັດຈາກທຳມະຊາດທີ່ເຮົາໄດ້ຍິນນີ້ແຊວໆຢູ່. ໂທລະສັບນີ້ກໍຍັງພໍເຫັນອັນບັນດາຊາວບ້ານເຂົາເຈົ້າໃຊ້ຢູ່ ແຕ່ວ່າໄດ້ແຕ່ບ່ອນດຽວຢູ່ພຸ້ນ ຢູ່ລຸ່ມພຸ້ນນະທຸກຄົນນະ ທີ່ມີສັນຍານນະ. ນີ້ ຫວ່າງນີ້ກະເປັນອັນໂຮງສີເຂົ້າບູຮານ ດອນຕຳເຂົ້າເຂົາເຈົ້າທຸກຄົນ. ໂອ້ ເລົ້າເຂົ້າເຈົ້ານີ້ໃຫຍ່ເດ້ ແຕ່ວ່າສ່ວນຫຼາຍເຮັດໄຮ່ ບໍ່ຄ່ອຍໄດ້ເຮັດນາທຸກຄົນ. ໝູ່ບ້ານແຫ່ງນີ້ເນາະ ເປັນໝູ່ບ້ານທີ່ງຽບສະຫງົບ ມາແລ້ວຈະບໍ່ຄ່ອຍໄດ້ເຫັນຜູ້ຄົນເລີຍ ທີ່ເຮົາໄດ້ມານີ້ເນາະ. ໂອ້ ພີ່ນ້ອງເອີຍ ສະຫວາດສະເຫວີຍ ເກ້ງກວ້າງ ຫົນທາງແບບດັ້ງເດີມເກົ່າແກ່ແຕ່ກີ້ ມີພຽງແຕ່ລົດໄຖນາກັບລົດຈັກມໍເຕີໄຊ ທີ່ໄດ້ເຫັນໄດ້ເບິ່ງໄດ້ຊົມເນາະ ພີ່ນ້ອງເອີຍ. ສະບາຍດີ. ເຈົ້າ. ເຮັດພີເລີກິນເນາະ. ບໍ່ໄດ້ເຮັດພີເລີແລ້ວ. ນັ່ງພັກຜ່ອນ ມັນຮ້ອນ ອາກາດຮ້ອນໆ ມັນເອົາ ຝົນຈະຕົກເນາະ ຟ້າດັງຕຶງໆຢູ່. ຕົກ ມັນບໍ່ໄດ້ຕົກ ເບິ່ງລະດິນກໍຍັງ ເຈົ້າໄກ່ເອີຍ ເຈົ້ານີ້ ລາວເວົ້າພີເລີນະ. ຮະ ໝາເຮັດກະແບ ອາຈໍໄປຫຍັງ ອາຈໍແບບໍ່? ອາຈໍຈະຄົບແບ. ຫວ່າງນີ້ມັນຈະເປັນໂນນພູເຂົາເດີ. ເລີ່ມປຸເມັ້ນແລ້ວບາດນີ້ເນາະ. ຍັງບໍ່ທັນປຸ ແມ່ເປັນໄຂ້. ໄມ່ສະບາຍ. ລາວໄມ່ສະບາຍທຸກຄົນ. ລູກເຕົ້າໄປຊິເລີໝົດຊະ. ຍັງ ລູກເຕົ້າກໍເຈັບຄໍນີ້. ບໍ່ສະບາຍ. ຫົວເຂົ່ານີ້. ເມື່ອຍເຮັດວຽກເຮັດງານແລ້ວເຈັບແດ່ ບາດນີ້ລະໄປຊິເລີບໍ່ໄດ້ເດ້ເນາະ. ບໍ່ໄດ້ເຮັດວຽກເຮັດງານນະ. ເຈັບ. ໂດຍ. ມັນຍັງບໍ່ທັນປຸເມັດໜຶ່ງ. ເຮັດແນວໃດ? ຈ້າ ປີມັນຊ່ວຍ ປີມັນທົກ ປີມີແຕ່ແນວເປັນເນາະ. ໂອ້ ຜັກຂະໃນນີ້ເຂົາເຈົ້າເອົາໄປແກງຫັ້ນເນາະ. ໂອ້ ຜັກຂະມັນລາມຂຶ້ນເທິງໄປເລີຍທຸກຄົນ. ຫວ່າງເລີນີ້ກຶ້ນຕວດໆ ຄິດວ່າອີ່ສັງ ກຶ້ນແຕ່ດັງຕວດໆ ແລ້ວເພາະວ່າ ຮະ ເຂົາເຈົ້າເອົາໄປແກງຜັກຂະທຸກຄົນເນາະ. ອໍ ຢູ່ເທິງພີ້ພີ່ນ້ອງ ເປັນມຸມສູງເນາະ. ອັນນີ້ຄືຫວ່າງເຂົາເຈົ້າປູກຜັກນີ້ທຸກຄົນ. ຮະ ເຂົາເຈົ້າປູກຜັກນະເນາະ. ໃສ່ຢູ່ສູງໆເດີ ເພາະວ່າຢ້ານອັນສັດລ້ຽງເອັດນະທຸກຄົນນະ. ນີ້ແຫຼະຄືບັນຍາກາດໃນຊົນນະບົດ. ໂອ້ຍ ພີ່ນ້ອງເອີຍ ດອກຄູນກຳລັງບານເຕັມເນາະ. ມາບ້ານນີ້ຍັງໄດ້ເບິ່ງໄດ້ເຫັນເດ້ທຸກຄົນ ບ້ານແກ້ງຕາປາເນາະ ເປັນບ້ານທີ່ມຸງໂດຍຜ້າຫຼືໄມ້ທີ່ເກົ່າແກ່ ໂອ້ ພີ່ນ້ອງ ແອ້ມດ້ວຍໄມ້ເນາະ ຜ້າໄມ້ເຮ ມຸງດ້ວຍຜ້າ ພີ່ນ້ອງ. ໂອ້ ເກົ່າແກ່ດັ້ງເດີມ ໂອ້ ຮ້ານແທ້ນະ ຊົນນັ້ນກໍຍັງເຫັນ ພີ່ນ້ອງ. ແບມເຕັມ ກິນໃບສະເພາະສະເພາະແທ້ນີ້ເນາະ. ນີ້ແຫຼະທຳມະຊາດ ແລະກໍບັນຍາກາດໃນຊົນນະບົດທຸກຄົນເອີຍ ໄດ້ມາເບິ່ງມາຊົມມາເຫັນໂຕຈິງແລ້ວເນາະ. ໂອ້ ພວກຂາແບ້ແລ້ວນີ້ພີ່ນ້ອງ. ຍັງບໍ່ໄດ້ຈັກໂຕຢູ່ ຈົນຄ່ຳແລ້ວຍັງບໍ່ໄດ້ຢູ່ບໍ່ນີ້? ເຂົາມີຂາຍ. ຍັງລໍຖ້າ. ແມ່ນໆໆ. ໂອ້ ມາໄກເລີຍເນາະ. ກັບມື້ນອນວິລະພຸ້ນບໍ່? ມື້ນີ້ນະບໍ່? ຈັ່ງວ່າ ວ່າຊິກັບວິລະພຸ້ນແຫຼະ. ໂອ້ ບັກໄກໆໜຶ່ງພີ່ນ້ອງ ຄ່ຳແລ້ວເດ້ 5 ໂມງແລ້ວເດ້ 5 ໂມງປາຍກວ່າໆແລ້ວທຸກຄົນ. ມາແຕ່ໄຊບົວທອງກັບເຊົ້ານີ້. ໂອ້ ມາແຕ່ໄຊບົວທອງ. ໂອ້ ເຮືອນຫຼັງນີ້ເປັນເຮືອນເກົ່າແກ່ແທ້ໆເດ້ພີ່ນ້ອງ. ພໍ່ເຖົ້າກຳລັງເຮັດຢູ່ເຮັດກິນນະ. ນີ້ແຫຼະ ໃນຊົນນະບົດ ເຮົາມາແບບນີ້ ເຮົາຍັງໄດ້ເບິ່ງໄດ້ເຫັນແບບວິຖີຊາວບ້ານບູຮານແທ້ໆເດ້. ຖືວ່າຫາເບິ່ງຫາຊົມໄດ້ຍາກແລ້ວເດ້ ປັດຈຸບັນນີ້ພີ່ນ້ອງເອີຍ. ໂອ້ ງົວມັນກິນໝາກງິ້ວທຸກຄົນ ຍຳກິນເລີຍນະ. ຜີໄດ້ງົວແຖວນີ້ມັນ ຫຍ້າມັນປົ່ງໄວ ຝົນຕົກດີທຸກຄົນ. ຝົນຕົກດີນະ. ພໍ່ຄ້າແບ້ເຂົາຍັງມາຮອດເສີຍທຸກຄົນເນາະ. ບ່ອນເຂົາຕຳເຂົ້າວ່ານີ້ກໍເນາະ ເປັນຈຸ້ມເນາະ ວ່າເຂົາຕຳເຂົ້າເນາະ. ຕອນເຊົ້າວ່າເຂົາຕຳນີ້ ຕຶ້ມໆແລ້ວມື້ເຊົ້າເນາະ. ຜູ້ສາວບໍ່? ບໍ່. ຜູ້ຊາຍກໍຕຳ. ໄດ້ຕຳຜູ້ຊາຍ. ຕຳແຕ່ຜູ້ຍິງພີ່ນ້ອງເນາະ ຜູ້ສາວເມຍເຂົາໄປຊ່າງສາລະພັດ. ໂອ້ ແຊວໆ ນີ້ແຫຼະຄືບັນຍາກາດໃນຊົນນະບົດພີ່ນ້ອງເອີຍ. ເຮົາໄດ້ມາທ່ຽວມາຊົມ ໄດ້ມາເຫັນຫຼາຍອັນຫຼາຍຢ່າງ ຫຼາຍໝ່ອງຫຼາຍບ່ອນ ບ້ານເລີເມືອງເລີ ທີ່ບໍ່ທັນໄດ້ໄປເນາະ ບໍ່ທັນໄດ້ເຄີຍນີ້ເນາະ. ຄ່ຳໆ ເຂົາເຈົ້າຈະຈຸ້ມນະ ເບິ່ງເຈນີ້. ໂອ້ ພີ່ນ້ອງ ເຮືອນຫຼັງນີ້ເປັນເຮືອນທີ່ຍັງຄົງເກົ່າແກ່ບູຮານແທ້ໆເນາະ ນີ້ເນາະ. ໂອ້ ພີ່ນ້ອງເອີຍ ມຸງດ້ວຍໄມ້ ແອ້ມດ້ວຍໄມ້ ພ້າເນາະ ເປັນພ້າ ສັບພ້າ ໄມ້ໄຜ່ ໄມ້ພຸ້ງເນາະ ເຊີພື້ນເຮືອນພີ່ນ້ອງ. ໂອ້ ຍັງອຸດົມສົມບູນແບບເລີຍ ໄມ້ທັງນັ້ນພີ່ນ້ອງ. ຍັງມີໃຫ້ເບິ່ງໃຫ້ເຫັນໄດ໋ ຖືວ່າພູມປັນຍາຂອງຊາວບ້ານຍັງນຳໃຊ້ວິຖີຊີວິດແບບລຽບງ່າຍດັ້ງເດີມແຕ່ກີ້ຢູ່ທຸກຄົນ. ນີ້ ບັນດາສາວໆກໍງາມບ້ານທຸກຄົນ. ທຸກຄົນ ເປັນວິຖີຊີວິດທີ່ລຽບງ່າຍດັ້ງເດີມ ແຕ່ເກົ່າແຕ່ກີ້ພີ່ນ້ອງ ຍັງນຳໃຊ້ວິຖີຊີວິດແບບບູຮານ ຫາຢູ່ຫາກິນແບບທຳມະຊາດນະ ທີ່ເຮົາໄດ້ມາເບິ່ງມາເຫັນນີ້ພີ່ນ້ອງເອີຍ. ຊາວບ້ານເຂົາເຈົ້າຍ່າງມາອາບນ້ຳແຊວໆ ພີ່ນ້ອງ ມາແຕ່ອາບນ້ຳໃນຫ້ວຍເດ້. ໂອ້ ບັນດາສາວໆ ສ່ຳນ້ອຍເຂົາເຈົ້ານະ. ເປັນວິວພູເຂົາທຳມະຊາດທີ່ສວຍສົດງົດງາມ. ຕໍ່ມາກໍຈະມີລຳທານຄືແມ່ນ້ຳເຊນ້ອຍທຸກຄົນນະ ທີ່ເຮົາໄດ້ເຫັນໄດ້ເບິ່ງໄດ້ຊົມເນາະ. ບັນຍາກາດທີ່ລຽບງ່າຍ ບໍ່ຈຳເປັນຊິຫຼູຫຼາພີ່ນ້ອງເອີຍ. ຢູ່ແບບນີ້ກະມີຊີວິດທີ່ດີ ແລ້ວກະມ່ວນໄປອີກແບບໜຶ່ງ ບໍ່ມີການແຂ່ງຂັນຫຍັງເນາະ. ເຢັນສະຫງົບດີ ສັນຍານກະບໍ່ມີໄດ໋ ສະດວກສະບາຍທຸກຄົນເດີ. ໂອ້ ໄປຊິເລີຜູ້ສາວ. ໄປເອົາຢາໃຫ້ເຂົາ. ເອົາຢາໃຫ້ເຂົາ. ແມ່ນ. ໂອ້ ມີຮ້ານຄ້າບໍ່ບ້ານເຮົາກະ? ໂອ້ ໄປກັບຜູ້ສາວນ້ອຍເນາະ. ສາວບໍ່? ຜູ້ສາວ. ແມ່ນ ລູກສາວ. ລູກສາວເຈົ້າເຫຼືອວະ? ລືມແລ້ວບໍ່? ບໍ່ໄດ້ລືມແລ້ວ ບໍ່ໄດ້ລືມ. ອ້າຍ ງາມ ເປັນຕາແພງແທ້ເນາະ. ເປັນຕາແພງ ງາມໄດ້ແມ່ແທ້ໆ. ເປັນອີ່ຫຍັງນີ້ຄືຖູຄັກແທ້ນີ້ລູກ? ບໍ່ ລັກອາຍ ລັກອາຍ ເປັນລັກອາຍໄດ້. ເປັນລັກອາຍແນ່ນອນ ນີ້ເນາະ ນີ້ເນາະ. ຈັກປີແລ້ວນີ້? 3 ປີ. ໂອ້ 3 ປີແລ້ວ. ແມ່ນ. ສ່ຳລູກສາວ ລູກສາວຂ້ອຍແລ້ວ. ແມ່ນລູກສາວຂ້ອຍ. ຈັກຄົນ? ສອງ. ມານາຍດັບ. ລູກສາວສອງຄົນແລ້ວ ສ່ຳນີ້ແຫຼະ ນີ້ ນິຕາສ່ຳນີ້. ຜູ້ສາວໝົດບໍ່ສອງຄົນ? ສອງຄົນ ຜູ້ສາວໝົດເລີຍ. ປານໃດຂ້ອຍຊະ ຂໍບໍ່ໄດ້ລູກ. ຮະ? ໄດ້ຂະດອງຫຼາຍເນາະ. ໂອ້ຍ ຄັນເຂົາເປັນຄົນ ໄດ້ຫຼາຍແລ້ວແຖວບ້ານ. ໃຫ້ເຂົາເປັນຄົນຮູ້ຜູ້ດີແລ້ວກໍພໍແລ້ວ. ໃຫ້ຂ້ອຍຊະ ຂໍບໍ່ໄດ້ລູກ. ນີ້ແຫຼະບໍ່ໄດ້ ເອົາແມ່ມັນພ້ອມເນາະ. ເອົາແມ່ມັນກໍດີ. ຖືວ່າບ້ານຊົນນະບົດທີ່ເປັນຊົນເຜົ່າບລູ ຫຼື ລາວເທິງນີ້ ບ້ານນີ້ກໍສົມຄວນເນາະ ແບບເກົ່າແກ່ບູຮານ. ສັງເກດເບິ່ງຕົ້ນພ້າວຈົນຊິສຸດຍອດແລ້ວທຸກຄົນ ດົກໆຢູ່ນະ. ພາຍໃນບ້ານນີ້ ສາມ ສີ່ ຫ້າ ຫົກຕົ້ນນະ. ໄປ ບ້ານແກ້ງຕາປານະທຸກຄົນນະ ເມືອງບົວລະພາ ແຂວງຄຳມ່ວນ ເປັນບ້ານທີ່ຫ່າງໄກ ໄດ້ມາທ່ຽວຊົມເປັນຄັ້ງທຳອິດເລີຍທຸກຄົນເອີຍ. ທຸກຄົນເນາະ ເຮົາເດີນທາງມາຮອດບ້ານແກ້ງຕາປານີ້ຈົນຄ່ຳຈົນມືດແລ້ວນະທຸກຄົນນະ. ດຽວເຮົາຊິເດີນທາງໄປບ້ານໜອງໜຽວເນາະ. ບໍ່ຮູ້ວ່າທີມງານຊິພານອນໃສມື້ນີ້ ມາຄັ້ງແລກທຸກຄົນເນາະ. ແລ້ວກະຜູ້ເລີຈະໄປທ່ຽວບ້ານເລີເມືອງເລີ ຫຼືວ່າເຄີຍມາບໍ່ເນາະ ກະຄອມເມັນກັນເຂົ້າມາໄດ້ພີ່ນ້ອງ. ແນວເລີກະ ເຮົາກະປະສົບການຍັງບໍ່ຫຼາຍ ແນວເລີກະຝາກຄອມເມັນເຂົ້າມາ ຫຼືວ່າຂອບໃຈທຸກຍອດໄລຍອດແຊ ທຸກການຕິດຕາມຮັບຊົມເນາະ. ແລ້ວກໍຝາກພີ່ນ້ອງເປັນກຳລັງໃຈແດ່ເດີເນາະ. ເດີນທາງມາໄກຂະໜາດທຸກຄົນເດີ ເປັນຄັ້ງແລກໃນຊີວິດ ມັກໃນການທ່ອງຊົນນະບົດເນາະທຸກຄົນເນາະ. EP ນີ້ກໍຊິມີສ່ຳນີ້ເນາະ ດຽວມື້ໜ້າພໍ້ກັນໃໝ່ທຸກຄົນເນາະ.